ວຽກເດ້ ມື້ນີ້ເພິ່ນເຜົາຖ່ານເນາະ. ເຮີ້ຍ ໃຜລະຫັ້ນ? ບ່າວພວງ ເບິ່ງໃຜຫະ? ໃຜມາຫະ? ຮະ? ໃຜມາລະຫະ? ໃຜນະ? ຫັ້ນເດ ເບິ່ງຫະ ໃຜຫະ? ເຮີ້ຍ ເມຍເຮົານະເດີ ເຮົາຈະມາແຕ່ໃສນະ? ດີໃຈເດີ ບັດນີ້ດີໃຈແລ້ວນະເອີຍ. ພຸ້ນ ຫາກະຈົ່ມບາງຢ່າງເນາະ ວ່າເມຍຄືວ່າບໍ່ມາເນາະ. ໂອ້ ເພິ່ນດີໃຈແຮງພີ່ນ້ອງເອີຍ ເມຍເພິ່ນມາຫາເນາະ. ໂອ້ ເມຍມາຫາແລ້ວນະເອີຍ ເສົ້າເລີຍເດ້ ເຫງົາເນາະ. ໂດຍ ຫັ້ນ ໂອ້ ດີໃຈ ຈົ່ມເລີຍວ່າ ໄປເອົານ້ຳໃຫ້ເມຍເຮົາກ່ອນ. ປາດ ພີ່ນ້ອງ ເພິ່ນດີໃຈແຮງເດ້ຫະ. ໂອ້ ໄປເອົານ້ຳໃຫ້ເມຍກິນແຫຼະ. ເມຍເພິ່ນກໍມາເລີຍ. ຫວານແລ້ວນ້ຳຫັ້ນ ຫວານຈຽບ. ສະບາຍດີພີ່ນ້ອງ ມື້ນີ້ກະໄດ້ມາຫາບ່າວພວງຄືເກົ່າເນາະພີ່ນ້ອງ. ເພິ່ນຢູ່ເຮືອນບໍ່ ຫຼືວ່າໄປໃສເນາະ? ມາຫາເພິ່ນຄືເກົ່າເນາະພີ່ນ້ອງ. ໂອ້ ເພິ່ນກຳລັງຜ່າພືດເນາະ. ໂອ້ ຕົກໃຈບໍ່ນີ້. ສະບາຍດີ. ສະບາຍດີເດີ. ເຮັດອີສັງເລີຍ? ເຮົາຊິວ່າຊິເຜົາຖ່ານ. ໂອ້ ຊິເຜົາຖ່ານບໍ່ມື້ນີ້ນີ້? ໂດຍ. ບໍ່ໄດ້ໄປໃສບໍ່ເລີຍ? ເຮົາບໍ່ໄດ້ໄປໃສນານະ. ແລ້ວວຽກແລ້ວງານເບິດແລ້ວບໍ່? ໂດຍ. ຈະມາແຕ່ໃສນະ? ມາສຳພາດເຈົ້ານີ້ແຫຼະ. ມາແຕ່ບ້ານພຸ້ນ. ຜ່າພືດ. ໂອ້ ມາແຕ່ ເຜົາຖ່ານບໍ່? ມາແຕ່ເຊົ້າເນາະນາງເນາະ ມື້ນີ້ເນາະ. ໂອ້ ມາແຕ່ເຊົ້າແລ້ວ ມາຢອກມາຢາມ. ໃສລູກໄປໃສລະ? ຄືວ່າບໍ່ເຫັນ. ເຮີດ ລູກເຮົາພຸ້ນແຫຼະ ເຂົາໄປໃນພຸ້ນ. ເຂົາໄປຫຍັງນີ້? ເຂົາໄປຫຼິ້ນ. ໄປຫຼິ້ນ. ຢູ່ຜູ້ດຽວເດີບໍ່ນີ້? ແມ່ໃຫຍ່ເພິ່ນ. ໂດຍ ຜູ້ດຽວໄດ້ມື້ນີ້. ເຜົາຖ່ານກ່ອນນາງເອີຍ ມື້ນີ້. ເຜົາຖ່ານບໍ່? ໂດຍ ວ່າຊິເຜົາຖ່ານນີ້ແຫຼະ. ບໍ່ມີວຽກເດ້ເນາະ. ໂດຍ. ເຜົາໄປຂາຍນີ້ບໍ່? ບໍ່ນາ. ເຜົາດັງເອງນີ້ບໍ່? ເຜົາດັງເອງນີ້ແຫຼະນາງ. ຈະມາກັບໃຜນະ? ມາຜູ້ດຽວ. ໂອ້ ໂອ້ ພາກໍບໍ່ບອກອີກ ໃຫ້ຂະຫຍັບ. ຈະກິນແລ້ວບໍ່ເຂົ້ານະ? ກິນແລ້ວ. ຍັງແຕ່ຕອນເພນນີ້ແຫຼະບໍ່ທັນກິນ. ຕອນເພນກິນນຳເຮົາກໍໄດ້. ໂອ້ ພາແນວນີ້ເນາະ. ໂດຍ. ເບິ່ງພາກັນບາດໜຶ່ງ. ໂອ້ ນັ່ງເອົາກໍມີແຮງເນາະ. ນັ່ງເອົານີ້ແຫຼະ ເຮົາເຖົ້າແລ້ວເຈັບແອວ ເຈັບແອວ. ໂອ້ ຈັກໜ້ອຍຖືກຕີນເອງນະຫະ. ບໍ່ຖືກບໍ່ເລີຍ? ຖືກດອກ. ເຄີຍຖືກຢູ່ບໍ່? ໂອ້ ຖືກຕາຍແລ້ວເວີຍ. ແລ້ວເຄີຍຢູ່ບໍ່? ບໍ່. ມັນບໍ່ຖືກບໍ່ເລີຍຂ້ອຍຫະ? ຖືກດອກ. ໃສ່ບໍ່ມີແຮງມີແລ້ວເດ້ຫະ. ມີແລ້ວ. ຄັນເຮັດນາເມຍນີ້ແຮງໆແລ້ວນາງເອີຍ. ເມຍບໍ່ໄດ້ມາດົນແລ້ວເນາະ. ໂດຍ. ຄືວ່າມິດຈີຫຼີເນາະ ເມຍເຈົ້ານີ້ເນາະ. ເປັນແນວໃດເດ້? ຈັກມານາອີກະ ຈະໄປເມືອແຕ່ດົນແລ້ວ ເປັນ 2-3 ເດືອນແລ້ວເມືອ. ບໍ່ມາເນາະ. ໂດຍ. ບໍ່ຄິດຮອດເລີຍບໍ່ຜົວເນາະ? ເຮົານີ້ແຫຼະຄິດຮອດເພິ່ນ. ເຈົ້າບໍ່ໄດ້ໄປຫາບໍ່ເລີຍ? ບໍ່ ບໍ່ໄດ້ໄປຫາ. ເພິ່ນຊິມາຢູ່ບໍ່ເນາະ? ຈັກແລ້ວ. ແຕ່ເພິ່ນເມືອຫັ້ນ ເພິ່ນມາຈັກເທື່ອເລີຍ? ເພີ່ມມາເລີຍ. ມາເລີຍ. ໂດຍ. ຄືວ່າບໍ່ຄິດຮອດລູກຮອດຜົວເນາະ. ໂດຍ. ຖ້າເພິ່ນມານີ້ຊິດີໃຈບໍ່? ເພິ່ນດີໃຈແລ້ວເຮົາ. ເພິ່ນມາຂໍຄືນດີນີ້ຊິຄືນຢູ່ບໍ່? ມາຂໍຄືນດີ ຄືນແລ້ວນາງເອີຍ. ແຮງຄືນເລີຍເນາະ. ໂດຍ. ແຮງເຫງົາເນາະ. ເຫງົາແລ້ວນາງ ເຮົາຢູ່ຜູ້ດຽວ ຢູ່ກັບລູກເຮົາສອງຄົນ ແຕ່ດົນແຫຼະ. ອີສັງກໍໄດ້ເຮັດເອງເບິດເນາະ. ໂດຍ. ຄັນມີເມຍນີ້ໃຄ ໂອ້ ສະບາຍເນາະ ຈະພາເນາະ. ຄັກບໍ່? ເຜົາຖ່ານບໍ່ ຫຼືວ່າດັງນີ້? ໜຶ້ງເຂົ້າກໍໜຶ້ງເອງນາງເອີຍ ບໍ່ມີເມຍ. ເມຍເມືອດົນແລ້ວເມຍເຮົາ. ຖ້າແຕ່ເມຍມາ ເມຍກໍບໍ່ມາເນາະ. ໂດຍ. ຄິດຮອດແລ້ວ ເມຍບໍ່ໄດ້ມາດົນເນາະ. ໂດຍ. ຄິດຮອດແລ້ວ. ເຜົາຖ່ານບໍ່ນີ້? ໂດຍ. ເຜົາຖ່ານພີ່ນ້ອງເອີຍ. ພິ່ນບໍ່ມີວຽກເດ້ ມື້ນີ້ເພິ່ນເຜົາຖ່ານເນາະ. ເຮີ້ຍ ໃຜລະຫັ້ນ? ບ່າວພວງ ເບິ່ງໃຜຫະ ໃຜມາຫະ? ຮະ? ໃຜມາລະຫະ? ໃຜນະ? ຫັ້ນເດ ເບິ່ງຫະ ໃຜຫະ? ເຮີ້ຍ ເມຍເຮົານະເກີ ເຮີ້ຍ ຈະມາແຕ່ໃສນະ? ເຮີ້ຍ ຈະມາໃຫ້ ບໍ່ຄິດຮອດເຮົາບໍ່? ບໍ່. ເຂົ້າມາໂຮມນີ້ ນັ່ງນີ້ ພີ່ນ້ອງເອີຍ ນັ່ງນີ້ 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 ຫາກະຈົ່ມແວບໆ ເບິ່ງຢາເນາະ. ປ້າ ຄືວ່າມາເຊີພອກເຊີໄພຜົວແທ້ໆ. ເມຍເຂົ້າມາແລ້ວ. ເອີຍ ພີ່ນ້ອງ ໄດ້ ເບິ່ງຢາເອງເຮົາເວົ້າເນາະ. ໂອ້ຍ ເຮີ້ຍ ຈະໄປໃສນາງແຕ່ດົນ ເປັນເດືອນ ສອງສາມເດືອນ ຢູ່ບ້ານ. ເຮີ້ຍ ບໍ່ຄິດຮອດບໍ່ລູກເຮົາ? ເພິ່ນຍັງລົມກັນພີ່ນ້ອງເອີຍ. ຮອດແລ້ວ. ນີ້ແຫຼະມາຢາມລູກ. ຢູ່ໃສລະອີນາງ? ເຮີ້ຍ ອີນາງຍັງເຂົ້າໄປນະ. ໄປຕິນະ ໄປຂຶ້ນເຮືອນນະຕິ ໄປ ໄປ. ເພິ່ນຊວນຂຶ້ນເຮືອນແລ້ວພີ່ນ້ອງເອີຍ. ເມຍເຮົາມາແລ້ວ ດີໃຈເດີ ບັດນີ້ດີໃຈແລ້ວນະເອີຍ. ພຸ້ນ ຫາກະຈົ່ມເບິ່ງຢາເນາະ ວ່າເມຍຄືວ່າບໍ່ມາເນາະ. ເມຍເພິ່ນກໍມາ ແອບມາເຊີໄພຜົວພີ່ນ້ອງ. ພາຂຶ້ນເຮືອນເລີຍບັດນີ້. ເອົາ ດີໃຈແລ້ວບັດນີ້. ດີໃຈແລ້ວເນາະ ບໍ່ໄດ້ຢູ່ຜູ້ດຽວແລ້ວເນາະ. ບໍ່ແມ່ນເມຍມາຢາມຊື່ໆຈັກ. ບັດນີ້ ໂອ້ ດີໃຈພີ່ນ້ອງ. ກິນແລ້ວບໍ່ເຂົ້ານະ? ກິນແລ້ວບໍ່ເຂົ້າ? ກິນແຕ່ເຂົ້າເຊົ້າ. ບໍ່ກິນເຂົ້າເຊົ້າ ຍັງກິນແຕ່ເຂົ້າເຊົ້າເພິ່ນວ່າ. ຍັງເຂົ້າທ່ຽງເລີຍເນາະ. ຍັງເຂົ້າທ່ຽງ. ມື້ນີ້ຊິເຮັດຫຍັງເດ້ ໃຫ້ເມຍກິນເດ້ ເມຍມາເຊີໄພນີ້. ເຮົາຊິຂ້າໄກ່ໃຫ້ເພິ່ນ. ຂ້າໄກ່. ໂດຍ. ໄກ່ຕົວເວົ້າມື້ວານຫະ. ໂດຍ. ໂອ້ ພໍດີເລີຍເນາະ. ຂ້າເລີຍແຫຼະເຮົາເມຍ. ໂອ້ ເພິ່ນດີໃຈແຮງພີ່ນ້ອງເອີຍ ເມຍເພິ່ນມາຫາເນາະ. ໂອ້ ເມຍມາຫາແລ້ວນະ. ເສົ້າເລີຍເດ້ ເຫງົາເນາະ. ໂດຍ ດີໃຈແລ້ວ. ຈົ່ມແວບໆ ເບິ່ງຢາພີ່ນ້ອງເອີຍ ວ່າເມຍຄືບໍ່ມາພໍເທື່ອເນາະ ບ່າວພວງເນາະ. ໂດຍ. ເຮົາຍິ້ມ 14 ເລີຍເຮົານາງເອີຍ. ລາວຄິດຮອດເຈົ້າແຮງເດ້ຫັ້ນນະ. ໂດຍ. ມື້ວານຫັ້ນ ໂອ້ ຈົ່ມເລີຍວ່າ ໄປເອົານ້ຳໃຫ້ເມຍເຮົາກ່ອນ. ປາດ ພີ່ນ້ອງ ເພິ່ນດີໃຈແຮງເດ້ຫະ. ໂອ້ ໄປເອົານ້ຳໃຫ້ເມຍກິນແຫຼະ. ເມຍເພິ່ນກໍມາເລີຍເດ້ພີ່ນ້ອງ. ໂອ້ ບໍ່ໄດ້ມາດົນເນາະນາງເນາະ ເປັນສອງສາມເດືອນແລ້ວເນາະ. ເພິ່ນເມືອດົນແລ້ວພີ່ນ້ອງ. ພຸ້ນ ຜົວເພິ່ນກໍດີໃຈແຮງ ແຕ່ລະເທື່ອໃຊ້ແຕ່ເມຍ ມື້ນີ້ເພິ່ນໄປເອົາເອງພີ່ນ້ອງເອີຍ. ໂອ້ ເອົາເດ້ນາງ ກິນນ້ຳເດ້. ເນາະ ດີໃຈເນາະ. ໂດຍ. ຂ້າໄກ່ແລ້ວມື້ນີ້ເນາະ. ໂອ້ ຊິຂ້າໄກ່ແລ້ວນາງ. ຄືວ່າບໍ່ຂ້າເປັດເລີຍ ຢາກເລືອດແປງເລີຍ. ໂອ້ ຖ້າເບິ່ງເມຍເຈົ້າຢາກບໍ່ເລືອດແປງ? ເປັດເອົາໃຫ້ກິນປີໃໝ່ນາງເອີຍ. ໂດຍ. ເດ້ ໂອ້ ປີໃໝ່ນີ້ແຮ່ງສະຫຼອງໃຫຍ່ແລ້ວເນາະ. ໂດຍ. ບໍ່ໄດ້ຫຼິ້ນແລ້ວຜູ້ດຽວປີໃໝ່. ເອົາເດ້ນາງ ກິນນະ. ຍິນໃຫ້ເມຍແດ່ຕິ. ໂອ້ ຍິນໃຫ້ເມຍກັນ. ຫວານແລ້ວນ້ຳຫັ້ນ. ຫວານຈຽບ. ແຊບແລ້ວເນາະ. ໂດຍ. ນ້ຳຈາງກໍເປັນນ້ຳຫວານແລ້ວບັດນີ້. ເຮົາດີໃຈແລ້ວນາງເອີຍ. ດີໃຈແຮງເພິ່ນວ່າ. ເປັນຈັ່ງໃດຄວາມຮູ້ສຶກ? ໂອ້ ດີໃຈເລີຍ. ເປັນແບບກະປີ້ກະເປົາເນາະ. ໂດຍ ຕື່ນເຕັ້ນໂລດເຮົາ. ໂອ້ ດີໃຈແຮງເນາະ. ເຮົາກໍກິນຄືກັນເດ້ນາງເຮົາ. ໂອ້ ຢາກຄືກັນ. ໂດຍ. ວ້າ ເມື່ອຍພາພື້ນເບິ່ງຢາບໍ່? ພີ່ນ້ອງເອີຍເນາະ. ໂອ້ ຂ້ອຍເຮັດແນວນີ້ຂ້ອຍກໍມີຄວາມສຸກຄືເຈົ້າເລີຍ. ໂດຍ. ມີຄວາມສຸກແທນລາວເລີຍເນາະ. ອີນາງ ເຈົ້າຍັງຢູ່ດີມີແຮງບໍ່ ອາຕູດຫະ ລູກເຮົາ ຍັງບໍ່? ຍັງ. ໄປໂຮງຮຽນແລ້ວ? ໄປໂຮງຮຽນແລ້ວ. ມັນຮຽນ ມ.ໃດເລີຍ? ຮຽນ ປ.1 ບໍ່ນາງ ອາຕູດເຮົາ? ຮຽນ ປ.1. ບະອາພັດເດ້? ອາພັດຢູ່ ປ.4. ໂອ້ ປ.4 ແລ້ວ. ປ.4 ແລ້ວເນາະພີ່ນ້ອງ. ໂອ້ ດຽວນີ້ບໍ່ເປັນບ່າວແລ້ວບໍ່? ເຮີ ມື້ໜ້າກ່ອນເນາະ ຊິພາມາ. ພາລູກມາ. ດຽວນີ້ຢູ່ກັບໃຜແຫຼະ? ດຽວນີ້ຢູ່ກັບໃຜນະ? ຢູ່ກັບແມ່ເຖົ້າບໍ່? ຢູ່ກັບແມ່ເຖົ້າ. ມາດົນແລ້ວບໍ່ໄດ້ມາ. ດົນແລ້ວບໍ່ໄດ້ຢາມ. ອາແກດຢູ່ນຳເຮົາ ອາແກດຢູ່ນຳເຮົາ. ເພິ່ນໄປຫຼິ້ນຢູ່ໃນເດ້ເນາະ ລູກເຈົ້າເນາະ. ໂດຍ. ເຮົາດີໃຈແລ້ວນະ. ຍິ້ມນີ້ຕິ ດີໃຈຫັ້ນ ມີຄວາມສຸກເນາະ. ເມຍມາແລ້ວ ດີໃຈເລີຍເຮົາ. ພີ່ນ້ອງ. ເຮົາຊິຂ້າໄກ່ຕົວນັ້ນແຫຼະໃຫ້ເພິ່ນກິນ. ມາຢູ່ນຳເລີຍບໍ່ນີ້ ເມຍຈ້ະ? ບໍ່ນາ. ວ່າຊິມາປູກມັນຊ່ວຍ ແລ້ວລະບໍ່ປູກມັນ? ຍັງບ່ອນໜຶ່ງນະເອີຍ. ຍັງບ່ອນໜຶ່ງ. ໂດຍ. ປູກຊ່ວຍ ຫຼືວ່າມາຢູ່ເລີຍ? ປູກຊ່ວຍຊື່ໆ. ແຕ່ຢາກໃຫ້ຂ້ອຍຢູ່ເລີຍບໍ່? ເຮີ້ຍ ຢາກໃຫ້ຢູ່ເລີຍແຫຼະນາງເອີຍ ເຮົາແຮ່ງເຫງົາ. ລາວແຮ່ງເຫງົາເນາະ. ໂດຍ. ໂອ້ ແຕ່ລະມື້ກໍຈົ່ມວ່າຄິດຮອດແຕ່ເມຍເນາະ. ໂດຍ. ເຮົາເຫັນເມຍ 2-3 ເດືອນແລ້ວເຮົາ. ເຫງົາແຫຼະພີ່ນ້ອງ. ໂດຍ. ເພິ່ນກໍບໍ່ໄດ້ໄປໃສເດ້. ໂດຍ. ເອົາປູກມັນກໍບໍ່ມ່ວນແລ້ວນາງເອີຍເຮົາ. ປູກມັນກໍປູກຜູ້ດຽວເນາະ. ໂດຍ ປູກຜູ້ດຽວ. ບັດນີ້ຍັງສ່ວນໜຶ່ງມີແລ້ວຄົນປູກຊ່ວຍເນາະ. ເອົາໃຫ້ເມຍແລ້ວໄປປູກຊ່ອຍ. ປູກແລ້ວກໍຢູ່ເຮືອນ. ເມຍມາຂໍຄືນດີແລ້ວນີ້ເນາະ. ໂດຍ ມາຂໍຄືນດີເນາະນາງເນາະ ຢູ່ນຳເຮົາເລີຍເນາະ. ໂອ້ ເຮົາດີໃຈແລ້ວນາງເອີຍ. ມື້ນີ້ຄືວ່າເປັນມື້ດີແທ້ໆເນາະ. ໂດຍ. ເພິ່ນຈັກໜ້ອຍເນາະນາງ ຂ້າໄກ່ເນາະ ຂ້າໄກ່ໃຫ້ໂຕກິນ. ຈັກໜ້ອຍຂ້າໄກ່ບໍ່ນີ້? ໂດຍ. ປ້າ ເພິ່ນວ່າຕັນກິນເຂົ້າ. ສະຫຼອງເມຍມາບໍ່ນີ້? ກິນແລ້ວບໍ່ເຂົ້າ? ຍັງແຕ່ຕອນເພນແຫຼະ. ເພນເນາະທຸກຄົນ. ສະຫຼອງເມຍມາບໍ່ນີ້? ໂດຍ. ແຕ່ລະມື້ເພິ່ນກິນແຈ່ວໄດ້ຫັ້ນນະ. ໂດຍ. ແຕ່ລະມື້ເຮົາກິນແຈ່ວເຮົາ. ກິນແຕ່ແຈ່ວ ມີໄກ່ກໍຍັງບໍ່ຂ້າ. ໂດຍ. ພັດເຈົ້າມາມື້ນີ້ເພິ່ນວ່າຂ້າໄກ່ພຸ້ນ. ປ້າ ຈົ່ງໃຫ້ເມຍເຮົາກິນເດ້. ຄວາມດີໃຈແຮງ. ເອົາໄວ້ຂ້າໃຫ້ເມຍ. ປ້າ ຮັກເມຍເນາະ. ໂດຍ. ມື້ນີ້ເຮົາຊິຕົ້ມໄກ່ເລີຍໃຫ້ເພິ່ນກິນ. ຕົ້ມໃຫ້ກິນ ຫຼືວ່າໃຫ້ເມຍຕົ້ມ? ເຮົາແຫຼະຊິຕົ້ມ. ໂດຍ. ປ້າ ບໍ່ໃຫ້ເພິ່ນເຮັດນະນາງ ບໍ່ໃຫ້ເພິ່ນເຮັດວຽກ. ປ້າ ມື້ນີ້ນີ້ບໍ່? ໂດຍ. ບໍ່ໃຫ້ເພິ່ນເຮັດ ມີແຕ່ເຮົາຊິເຮັດເອງ. ປ້າ ຢ້ານເພິ່ນມາປະເຮົາອີກ. ພີ່ນ້ອງ. ໂດຍ ເອົາໃຈເພິ່ນເດ້ນາງເອີຍ. ໄດ້ເມຍ ໄດ້ເມຍ ຍັງໜຸ່ມເນາະ. ເມຍສາວ ໂດຍ ເຮົາຕ້ອງເອົາໃຈເດ້. ບໍ່ປະໃຫ້ໄປອີກແລ້ວ ໂດຍ ບັດນີ້ເນາະ. ບໍ່ໄປເດີນາງເດີ ບັດນີ້ເດີ ບໍ່ເມືອເດີ ເດີ. ໂອ້ ໄປເຮົາເຫງົາແລ້ວ. ຄືຊິບໍ່ເມືອແລ້ວລະເນາະ. ໂດຍ. ເພິ່ນມາແລ້ວເດ້ພີ່ນ້ອງ. ບັດນີ້ມ່ວນແລ້ວເຮົາ. ມີຄວາມສຸກແລ້ວເນາະບັດນີ້ເນາະ. ໂດຍ ບໍ່ເຫງົາແລ້ວເນາະ. ໂດຍ. ໂອ້ ຄັນບໍ່ເຮົາກະຢູ່ແຕ່ກັບລູກເຮົາສອງຄົນ. ເຫງົາເນາະ. ໂດຍ ເຫງົາແລ້ວເຮົາ ບໍ່ມີຜູ້ປາກຜູ້ລົມນຳ. ບັດນີ້ຄັກແລ້ວນາງເອີຍ ເຮົາຢູ່ນຳກັນບັດນີ້. ດີໃຈເນາະພີ່ນ້ອງເນາະ. ໂດຍ. ຍິ້ມເປີຍໆເລີຍເນາະ. ເຮົາດີໃຈແລ້ວເຮົາ. ແຂ້ວບໍ່ແຫ້ງເບິດແລ້ວບໍ່? ເຮີ້ຍ ເຮົາຢ່າວ່າແນວນັ້ນ. ອັນນີ້ຍິ້ມເລີຍເດ້. ໂດຍ ຍິ້ມເລີຍແລ້ວເຮົາ. ໂອ້ ຄັນບໍ່ເຫງົານາງເອີຍເຮົາ. ເຫງົາແລ້ວເນາະ. ໂດຍ. ນີ້ບໍ່ເຫງົາແລ້ວເນາະ. ໂດຍ. ເຊົາແລ້ວເຫງົາ. ໂອ້ຍ ໄດ້ຢູ່ກັບເມຍເລີຍເດ້. ເມຍເພິ່ນກໍມາເຊີໄພພີ່ນ້ອງເອີຍ. ມາແບບ ມາແບບບໍ່ບອກບໍ່ກ່າວພຸ້ນນະ. ໂດຍ ມາແບບບໍ່ບອກເຮົາ ຊິໂທຫາເຮົາກໍບໍ່ ເນາະ. ໂດຍ ມາເຊີໄພແລ້ວເນາະ. ໂດຍ. ດີແລ້ວເຮົາບໍ່ອອກໄຮ່ ຄັນເຮົາອອກໄຮ່ຫັ້ນ ບໍ່ເຫັນເນາະ. ແລ້ວ ບໍ່ວ່າຕິລາວຊິໄປນຳຢູ່ໄຮ່. ເຮີ້ຍ ຈະຊິໄປບໍ່ນາງຢູ່ໄຮ່ ຄັນວ່າຂ້ອຍອອກໄຮ່? ເພິ່ນບໍ່ໄປ ເພິ່ນເວົ້າ. ເອົາແນວບໍ່ເຫັນຈັກອອກໄຮ່ໂຕໃດເນາະນາງເນາະ. ບໍ່ໄປ. ນອນຖ້າຢູ່ເຮືອນແຫຼະ. ນອນຖ້າຢູ່ເຮືອນນາງ. ບັດມາແຮ່ງເຊີໄພແລ້ວ ໃຫ້ນອນຖ້າຊ້ຳ. ໂດຍ ໂດຍ. ໄດ້ປິດຄລິບສ່ຳນີ້ ພີ່ນ້ອງເອີຍ. ຕອນເພນຊິຖ່າຍອັບເດດໃຫ້ເບິ່ງອີກເນາະ. ເຮົາຊິເຮັດໄກ່ອົບເຟືອງ. ເພິ່ນຊິເຮັດໄກ່ອົບເຟືອງພີ່ນ້ອງເອີຍ ວ່າຊິເປັນແນວໃດເນາະ. ຕິດຕາມຄລິບຕໍ່ໄປເນາະພີ່ນ້ອງເນາະ ວ່າຊິເປັນແນວໃດເນາະ. ຕ້ອນຮັບເມຍໃໝ່ ຕ້ອນຮັບເມຍເກົ່າ. ເພິ່ນດີໃຈຈົນເວົ້າຜິດພີ່ນ້ອງເອີຍ. ໂອ້ ດີໃຈຈົນເວົ້າບໍ່ອອກ. ມັນແໜ້ນໃນອົກເນາະ. ເອົາ ປິດຄລິບໄວ້ສ່ຳນີ້ພີ່ນ້ອງເອີຍ. ຝາກທຸກຄົນກົດໄລກົດແຊໃຫ້ເດີພີ່ນ້ອງ. ບາຍບາຍ. ໂດຍ.